ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມເນາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ມື້ນີ້ຈຸດປະສົງກໍຊິມາຫາແມ່ນ້ອງໃໝ່ເນາະ. ພໍດີມີຜູ້ໃຫຍ່ໃຈດີເພິ່ນຊື່ວ່າອ້າຍໄນເນາະ ຢູ່ທາງຝັ່ງໄທພຸ້ນແຫຼະ. ເພິ່ນເປັນຄົນໄທ ແຕ່ວ່າອ້າຍໄນເພິ່ນຢູ່ຕ່າງປະເທດເນາະ ເພິ່ນກໍເລີຍຝາກເງິນມາໃຫ້ບ່າວນຶກນີ້ຊື້ໄຟໂຊລາເຊວເນາະ. ກໍຊື້ຂອງກອກຂອງກິນແດ່ ເພິ່ນກໍໄດ້ຊື້ອັນປານິນມາໂລໜຶ່ງເນາະ. ກໍອັນນີ້ໂຊລາເຊວເນາະ ບັກໃຫຍ່ໆເນາະ. ອໍ ສະບາຍດີແມ່ນ້ອງໃໝ່ເດີ. ຈັກໜ້ອຍຈັ່ງໄປຫຼິ້ນນຳເດີ. ໄປຫາອັນແມ່ນ້ອງໃໝ່ນ້ອຍກ່ອນ. ໄປຫຍັງມານະ? ໄຂ່ຍົກໄວ້. ໄດ້ຂາຍບໍ່? ໄດ້ຂາຍ. ໄດ້ຂາຍຢູ່. ໄປສົ່ງໃຫ້ເຂົາ. ອໍ ແມ່ນ້ອງໃໝ່ໄປຂາຍຍອດຫວາຍ. ລືມວິທີຕໍ່ອັນນີ້ແລ້ວ ບໍ່ຮູ້ວ່າບ່າວນຶກຊິຕໍ່ເປັນຢູ່ບໍ່. ເອົາ ຊິໃຫ້ພໍ່ນ້ອງໃໝ່ແປງເສົາ ແປງຫຼັກ ແມ່ນຫຍັງ. ມື້ນີ້ນ້ຳກອກກໍມາແລ້ວພີ່ນ້ອງເນາະ ສະບາຍ. ນ້ອງໃໝ່ກໍຕໍ່ນ້ຳໄປພຸ້ນເນາະ. ເຮົາໄດ້ຢາມແຕ່ພໍ່ແມ່ຂອງນ້ອງໃໝ່ ແຕ່ນ້ອງໃໝ່ແທ້ເຮັດວຽກຢູ່ໃນເມືອງ. ໄດ້ຍິນອັນນ້ອງໃໝ່ນີ້ເວົ້າວ່າ ນ້ອງໃໝ່ນະ ລາວໄປຫາເງິນຢູ່ໃນເມືອງ ລາວກໍຝາກເງິນໃຫ້ຢູ່ດອກ. ແຕ່ວ່າຝາກແບບບໍ່ຝາກຫຼາຍຫັ້ນນະ ຝາກມາເທື່ອລະເລັກເທື່ອລະນ້ອຍຫັ້ນນະ. ແລ້ວແມ່ນ້ອງໃໝ່ວ່າ ນ້ອງໃໝ່ບໍ່ໄດ້ຝາກເງິນມາໃຫ້ເທື່ອວ່າຊັ້ນ. ແບບມານ້ອງໃໝ່ຝາກມານ້ອຍ ແລ້ວແມ່ນ້ອງໃໝ່ກໍວ່າບໍ່ໄດ້ຝາກ. ຄິດແບບໜຶ່ງກໍຢາກອັນນັ້ນ ຄິດແບບໜຶ່ງແລ້ວກໍແບບສົງສານດີຕົນ ແມ່ນ້ອງໃໝ່ຖືພາຢູ່ ແບບຢາກກິນຫຍັງກໍບໍ່ໄດ້ກິນຫັ້ນນະ. ມື້ນີ້ກໍເລີຍຊື້ອັນປາມາໃຫ້. ອັນນີ້ໂລປາຍເດ້ປານີ້ ໂຕບັກໃຫຍ່. ແມ່ນ້ອງໃໝ່ມັກກິນ. ໂອ້ ສະບາຍດີ. ໂອ້ ຊົງລີ ພໍ່ເດ້. ອໍ ໄປ ສະບາຍດີເດີ. ໂອ້ຍ ສະບາຍດີຊົງລີ. ສະບາຍດີນະ. ສະບາຍດີ. ເອົາ ປານິນ ໂຕບັກໃຫຍ່ ໂຕລະໂລເດນີ້. ຍັງດິບຢູ່ບໍ່ ຫຼືວ່າຕາຍແລ້ວ? ເມື່ອກີ້ຍັງດິນໆຢູ່. ອັນນີ້ຮູ້ບໍ່ ອີຫຍັງນີ້? ໃຊ່ພໍ່ນ້ອງໃໝ່ຢູ່ບໍ່? ບໍ່ຢູ່ຕິ? ໄປຫາກິນແລ້ວບໍ່? ຫຶ? ບໍ່ໄປ. ໂອ້ ໂອ້ ດົນບໍ່ໄດ້ເຫັນແລ້ວເດ້ເນາະ. ໂອ້ ມາທັກທາຍສະບາຍດີ FC ເດ້. FC ຄິດຮອດ. ອໍ ສະບາຍດີພໍ່ນ້ອງໃໝ່ເດີ. ສະບາຍດີ. ເຫັນບໍ່? ແຈ້ງບໍ່? ໂອ້ ແຕ່ກີ້ລາວຢ້ານແຕ່ຕອນຢູ່ເຮືອນພໍ່ປູ່ແມ່ຍ່າ ແຕ່ວ່າຕອນນີ້ໃຫຍ່ຂຶ້ນແລ້ວ ກໍຮູ້ຄວາມຫັ້ນນະ. ມື້ນັ້ນບ່າວນຶກກໍເອົາຂະໜົມໃຫ້ ເອົາໃຫ້ຕະຫຼອດແຫຼະ. ມາຫານ້ອງໃໝ່ນ້ອຍ ນ້ອງໃໝ່ໃຫຍ່ເນາະ ກໍເອົາມາໃຫ້ຕະຫຼອດ. ກໍເລີຍລຶ້ງເນາະ. ກໍບໍ່ຢ້ານ. ເມື່ອກີ້ກໍແລ່ນຫາບ່າວນຶກກັບສາວລີເນາະ. ຊົງລີເອົາຂະໜົມ. ເອົາ ນ້ອງເຂົາໄປໂຮງຮຽນບໍ່ ເດັກນ້ອຍນະ? ອ້າວ ອ້າວ ມາ ເອົາ ໂອ້ ອ້າວ ແປັບໜຶ່ງ ແປງອັນນີ້ກ່ອນ. ແມ່ນ້ອງໃໝ່ຮູ້ບໍ່ ອີຫຍັງນີ້? ຜູ້ໃຫຍ່ໃຈດີເພິ່ນຢູ່ທາງຄົນໄທ ແຕ່ວ່າຢູ່ຕ່າງປະເທດພຸ້ນ. ເພິ່ນເຫັນແມ່ນ້ອງໃໝ່ແບບບໍ່ມີອັນໄຟນະ ໄຟໃຕ້ນະ ບໍ່ມີໄຟໂຊລາເຊວ. ແລ້ວກໍສົງສານແມ່ນ້ອງໃໝ່ເດ້ ມີລູກນ້ອຍຕັ້ງທ້ອງມາແລ້ວ. ພໍ່ນ້ອງໃໝ່ເກັ່ງເດ້ເນາະ. ເອົາລູກເປັນ 10 ຄົນ. ອັນນີ້ຍັງບໍ່ທັນມີເທື່ອຈັກຄົນ ຊິເຖົ້າແລ້ວ. ບ່າວນຶກກັບສາວລີຍັງບໍ່ທັນມີ ແຕ່ບ່າວນຶກກັບສາວລີກໍອາຍຸຫຼາຍຂຶ້ນແລ້ວກໍໄດ້. ບໍ່ກ້າເອົາ ຢ້ານລ້ຽງລູກບໍ່ໄຫວ. 300 ວັດ. ອັນນີ້ໃຫ້ພໍ່ນ້ອງໄມ້ໄປອັນນັ້ນເດີ ໄປເຮັດອັນຫຼັກຢູ່ເທິງນີ້. ເຮັດເປັນຢູ່ບໍ່? ຫຼັກແບບນີ້ກໍໄດ້ ເອົາໄປຕອກເຮັດຄືອັນຂອງມີນາຫັ້ນນະ. ມັນມີນັອດມັນຢູ່ຫັ້ນນະ. ມື້ວານແຊັດຫານ້ອງໄມ້ ນ້ອງໄມ້ວ່າບໍ່ໄດ້ໄປເທື່ອວ່າຊັ້ນ ຢູ່ໄຊຍະ ຫາເງິນຢູ່ໄຊຍະວ່າຊັ້ນ. ນ້ອງໄມ້ກໍຝາກເງິນໃຫ້ຢູ່ຕິ? ຝາກປະມານ ວັນນີ້ແມ່ໄປໂທຫານ້ອງໄມ້ ອັນຝາກເງິນ 200,000 ໃຫ້ລະ. ເອີ ເອົາ ກໍຝາກແລ້ວເດ້ 200,000 ກໍແມ່ນເງິນໄດ໋ຊັ້ນນະ ຊິແມ່ນເຈ້ຍລະ. ວ່າບໍ່ໄດ້ເງິນເນາະ ບໍ່ໄດ້ເງິນ ບໍ່ໄດ້ເງິນ. ເອີ ກໍດີແລ້ວ ນ້ອງໄມ້ຍັງຝາກເງິນມາໃຫ້ຢູ່. ເອີ 300 ວັດ. ແຕ່ກີ້ຊື້ມີແຕ່ 400,000 ຫຼືວ່າ 500,000 500,000 ແຕ່ດຽວນີ້ 600,000. ດຽວນີ້ຈັກແສນແລ້ວ ດຽວນີ້ 600,000 ອັນນີ້ 300 ວັດ. ແຕ່ແມ່ ຫອບແລ້ວຫອບໃຫ້ເພິ່ນເນາະ. ເອົາ ບໍ່ມີຖ່ານບໍ່? ມີ. ເອີ ຖ່ານນີ້ ໂອ້ຍ ຄິດວ່າເຂົາວ່າເອົາຖ່ານໃຫ້ ຕົກໃຈໝົດ. ໂອ້ຍ ຊິໄດ້ກັບໄປໄຊຍະຄືນ. ໂອ້ ອັນນີ້ສາກໂທລະສັບກໍໄດ້ ສາກຕັ້ງໂຕະມັນກໍໄດ້ບໍ່? ໂອ້ ສະບາຍດີກ່ອນ ສະບາຍດີ. ເອີ ໂຄວິດຊິເປັນກະເທີຍແລ້ວຫັ້ນ ເບິ່ງແມ້ເລັບມື ເບິ່ງທາເລັບມືອີ່ຫຍັງດຳໆໄວ້ນະ. ບໍ່ໄປໂຮງຮຽນບໍ່? ຍັງໄປເຂົ້າໂຮງຮຽນ. ນັ່ງເລີຍ ມັນໜັກທ້ອງນະ ເມື່ອຍເດ້. ແມ່ນ້ອງໄມ້ກໍຕັ້ງທ້ອງມາແລ້ວ. ຮ້ອນເນາະ. ໂອ້ ມື້ນີ້ບໍ່ມີລົມເນາະ ຈິລີ. ວ່າຕອນເຊົ້ານີ້ໄດ້ຮ້ອນ ວ່າອັນ ແຕ່ວ່າຕອນເຊົ້າເຢັນເນາະ. ອ້າວ ໄຟເບິດໄປຈັ່ງໃດວະ? ມັນໜ້າຈະໝົດນະ. ເອີ ສາຍສາກ ອ້າວ ເມື່ອກີ້ບໍ່ທັນໄດ້ລອງນະ. ບໍ່ທັນ ບໍ່ຖືກບໍ່? ຮະ? ຕາກແດດ ບໍ່ໄດ້ ໄດ້ໄຟຕິ? ເອີ ຊິຕ້ອງໄຟເຮົາວ່າ ກໍໄປປ່ຽນແລ້ວ ຍັງບໍ່ໄດ້. ເອີ ຈະບໍ່ໄດ້ ໄປປ່ຽນອັນໃໝ່ກ່ອນ ໄປປ່ຽນເອົາອັນໃໝ່ກ່ອນ. ເມື່ອກີ້ບໍ່ໄດ້ລອງ. ຈັບດູ. ເປັນຈັ່ງໃດສາວລີ? ເປັນຈັ່ງໃດສາວລີ? ເມື່ອຍບໍ່? ເມື່ອຍມາກໆ. ໄກຢູ່ເນາະ. ໄປປ່ຽນໂຊລາເຊວທຸກຄົນ ໃນໄລຍະ 20 ກວ່າກິໂລແມັດ ຫຼືວ່າ 20 ກວ່າກິໂລແມັດ ໄປປ່ຽນອັນ ໂຕອັນແຜງມັນ ແຜ່ນມັນ ແຜ່ນໂຕອັນທີ່ຕາກແດດ ໂຕທີ່ຮັບແສງອາທິດຫັ້ນນະ. ໂທ້ ຄວາມແຮງວ່າອາກາດຮ້ອນ ນ້ຳມັນກໍແພງ ກັບໄປກັບມາຢູ່ພີ່ນ້ອງເນາະ. ເອີ ເຂົາອັດປະຕູປິດປະຕູໄວ້ແລ້ວ ເມື່ອກີ້ມາແລ້ວເທື່ອໜຶ່ງ. ນ້ອງໄມ້ເອີຍ ແມ່ໄມ້ເອີຍ ໄປອາບນ້ຳມາແລ້ວຕິ? ເມື່ອກີ້ນີ້ແມ່ນ້ອງໄມ້ກໍໄປອາບນ້ຳ ແຕ່ບໍ່ນຶກມາຖ່າຍຄລິບກ່ອນ. ຮະ? ແມ່ໄມ້ເອີຍ ຫື? ເຂົາບໍ່ຢູ່ຫວາ? ເຂົາບໍ່ຢູ່ບໍ່? ແມ່ໄມ້? ໃຫ້ເດັກນ້ອຍແລ່ນເອີ້ນໄດ້ບໍ່? ໃສ່ກະແຈໄວ້. ປະຕູນີ້ພໍ່ນ້ອງໄມ້ກໍແປງເນາະ ອັນນີ້ກໍແປງເອງເລີຍ. ຕອນທີ່ບໍ່ນຶກບອກໃຫ້ອັນພໍ່ນ້ອງໄມ້ແປງ ແຕ່ລາວບໍ່ແປງ ແຕ່ຖ້າບໍ່ນຶກບໍ່ໄດ້ບອກລາວ ພໍ່ນ້ອງໄມ້ກໍແປງເອງເນາະ ຕຽງກໍແປງເອງ ປະຕູກໍແປງເອງ ອັນນີ້ກໍແປງເອງ. ນີ້ເຮືອນນ້ອງໄມ້ ບໍ່ແມ່ນ ເຮືອນ ນີ້ ອັນນີ້ແມ່ນເຮືອນນ້ອງມີນາເດີພີ່ນ້ອງເນາະ. ນີ້ ໂອ້ ດີ ເບິ່ງບ່ອນອັນບັງລົມບັງມັນຍັງຢູ່ເທິງນີ້ນະ ມັນຕົກລົງຫັ້ນເນາະ ມ້າງອອກແມ່ນບໍ່? ນີ້ເຮືອນນ້ອງມີນາ ເປັນຕາອີ່ຕົນແຮງ. ອັນນີ້ແມ່ນເຮືອນນ້ອງນາລີ ອັນນີ້ແມ່ນເຮືອນນ້ອງໄມ້ ນ້ອງໄມ້ແມ່ຮ້າງນ້ອຍ ເອີ້ນແມ່ຮ້າງນ້ອຍເອົາ. ນີ້ອາກາດຮ້ອນແຮງ ບໍ່ຮູ້ວ່າຈັກອົງສາ ເບິ່ງດູສາວລີ. ເມື່ອຍເນາະ ກັບໄປກັບມາຢູ່ ໄປໃນເມືອງ ໄປປ່ຽນໂຊລາເຊວເນາະ. ມັນບໍ່ແມ່ນແຜ່ນມັນບໍ່ດີດອກພີ່ນ້ອງເນາະ ມັນສາຍມັນບໍ່ດີ ສາຍທີ່ຕໍ່ມາຈາກແຜ່ນມັນຫັ້ນ. 37 ອົງສາພີ່ນ້ອງເນາະ ແມ່ນບໍ່? ບໍ່ ອັນນີ້ຢູ່ໃສ? ກໍຫັ້ນເດ້ 37 ອົງສານະ ບໍ່ເຫັນນະ. ຢູ່ຈັນພຸ້ນຕິ. ວຽງຈັນຢູ່ອັນນັ້ນ ໝົດທຸກບ່ອນຫັ້ນແຫຼະ. ຄືກັນໝົດຫັ້ນແຫຼະ ອາກາດຮ້ອນປານນີ້ ປາດ 37 38 ອົງສາພຸ້ນເດ້ ອາກາດຮ້ອນແຮງພີ່ນ້ອງ. ເດັກນ້ອຍກໍຍັງເອົາປືນນ້ຳມັນມາສີດຫຼິ້ນພຸ້ນ. ກະແຈເຮືອນແລ້ວບັດນີ້ ບໍ່ມີໃຜລັກຫຍັງໄດ້ແລ້ວ. ຢູ່ເຮືອນພໍ່ປູ່ແມ່ຍ່າມັນເຢັນບໍ່? ມຸງຫຍ້າຢູ່ເນາະ ແມ່ນບໍ່? ໄດ້ບໍ່? ມາ ລອງດູ ໄດ້ບໍ່? ຢູ່ນີ້ນະ ກະແຈຊື້ຢູ່ໃສນີ້? ຊື້ໃຫ້ເບົາ ໃຫ້ເບົານະ. ໂອ້ ບໍ່ໄດ້. ພໍ່ນ້ອງໄມ້ແປງປະຕູນະ. ໂອ້ ຜູ້ໃດແປງນີ້ນະ? ພໍ່ໄມ້? ພໍ່ນ້ອງໄມ້. ອໍ ພໍ່ນ້ອງໄມ້ເປັນນາຍຊ່າງໄດ໋. ດຽວລອງແປງເບິ່ງດູ ມັນຊິໄດ້ບໍ່ຫະ? ສົ່ງອັນນີ້. ເອົ້າ ບໍ່ໄດ້ຄົວປາເທື່ອບໍ່? ນະ ອໍ ໂທ້ ອາກາດກໍຮ້ອນ ນ້ຳມັນກໍແພງ ຈຳເປັນໄດ້ໄປປ່ຽນ. ອຶບ ໂອ້ຍ ເບິ່ງດູບັດນີ້ ມັນຊິໄດ້ບໍ່? ແຕ່ຕ້ອງໄດ້ສຽບອັນນີ້ກ່ອນ. ແດດຮ້ອນແຮງເດ້. ໄດ້ເນາະ ໄດ້ເລີຍເດ້ບໍ່? ໄຟແລ້ວ. ໂອ້ ແຕ່ເມື່ອກີ້ບໍ່ໄດ້ຫະ. ນີ້ ອັນນີ້ມັນເປີດເດີ ອັນນີ້ມັນປິດ. ລອງເບິ່ງດູ ລອງເປີດເບິ່ງດູ. ໂອເຄ ປິດ. ອັນປິດມັນເປີດບ່ອນດຽວກັນ ຢູ່ໃກ້ໆກັນ. ແມ່ນ້ອງໄມ້ຮູ້ແລ້ວຕິບັດນີ້? ຮູ້ແລ້ວ. ເອົາຕິດໄວ້ໃສ່ກໍໄດ້ ເອົາຕິດໄວ້ທາງຂ້າງພຸ້ນກໍໄດ້ ຫຼືວ່າຕິດເຄິ່ງກາງນີ້ກໍໄດ້. ຢູ່ນີ້ກໍໄດ້ ຊະນີ້ເລີຍ ມັນມີໂຕອັນນັ້ນ ນີ້ ໂອ້ໂຫ ມັນໄດ້ບໍ່ລະວະ? ລອງປິດ ມັນມີໄຟຢູ່ ເອົາ ອັນນີ້ກໍໄດ້ຕິເນາະ ໂອ້ຍ ແມ່ນ້ອງໄມ້ລອງປິດເບິ່ງກ່ອນ ອັນນີ້ກໍໄດ້ ມັດອັນນີ້ເດ້ ຈັ່ງໃດນະ ມັດ ພໍ່ນ້ອງໄມ້ມາແປງກໍໄດ້ ຊາຍມັນນີ້ ນີ້ບໍ່ມີປ່ອງເນາະ ມີແຕ່ເອົາຊາຍມັນຂຶ້ນເທິງນີ້ກໍໄດ້ ແຕ່ບໍ່ຮູ້ວ່າຊິເທິງບໍ່ ພໍ່ນ້ອງໄມ້ແປງ ພໍ່ນ້ອງໄມ້ບໍ່ມາເບິ່ງເນາະ. ໂທ້ໆ ບັກໄກໆເດ້ ກັບໄປໄຊຍະອ່າງກັບມາ. ແມ່ນ້ອງໄມ້ບໍ່ໄດ້ໄປຝາກທ້ອງບໍ່? ນ້ອງໄມ້ ບໍ່ ແມ່ໄມ້ນະ ບໍ່ໄດ້ໄປຝາກທ້ອງບໍ່? ບໍ່ໄດ້ໄປ ບໍ່ໄດ້ໄປໂຮງໝໍເນາະ ບໍ່ໄດ້ໄປຝາກທ້ອງເນາະ. ອໍ ແບບແຕ່ລະຄົນນີ້ ໂຄວິດຊົງລີອີ່ຫຍັງນີ້ ນ້ອງໄມ້ນີ້ມັນແບບເກີດທຳມະຊາດບໍ່? ຊົງລີເດ້ ເກີດລູກແບບທຳມະຊາດບໍ່? ແມ່ນຜູ້ຊາຍແລ້ວນີ້ເດ້ ແມ່ນຜູ້ຍິງເນາະ ນະ ຮະ ບໍ່ຮູ້ ພໍ່ນ້ອງໄມ້ກໍຮູ້ເຮັດຢູ່ຕິ? ອັນນີ້ສຽບໃສ່ນີ້ເດີ ນີ້ ແມ່ນ ແຕ່ອັນນີ້ແມ່ນບ່ອນສຽບອັນ ສາກໄຟ ສາກອີ່ຫຍັງກໍໄດ້ ສາກໂຄມກໍໄດ້ ສາກໝໍ້ເພີງ ສາກໄຟສາຍ ສາກໂທລະສັບກໍໄດ້ ໂທລະສັບຕັ້ງໂຕະ ພໍ່ນ້ອງໄມ້ກໍສາກໄດ້ນີ້ເດີ. ສາຍມັນກໍຕົວເມື່ອກີ້ຫັ້ນ ທີ່ພໍ່ນ້ອງໄມ້ຈັບ ຕົວນີ້ ມັນມີຫຼາຍສາຍ ສາກໄອໂຟນ ໂທລະສັບໄອໂຟນກໍໄດ້ ແອນດຣອຍກໍໄດ້ Type C ກໍມີ ນີ້ Type C ນີ້ສາກໂທລະສັບພໍ່ນ້ອງໄມ້ນີ້ນະ ຕົວນີ້ນະ ນີ້ ອັນເນີ້ຍສຽບໃສ່ນີ້ ແຕ່ສາກໃຫ້ມັນເຕັມກ່ອນ ຄັນມັນເຕັມແລ້ວມັນຈະມີໄຟຢູ່ນີ້ ນີ້ ຈະເປັນ ອ້າວ ມັນປິດແລ້ວ ລອງເປີດເບິ່ງດູໄດ້ບໍ່? ໄຟໝົດແລ້ວຕິ? ຄັນມັນເຕັມແລ້ວມັນຈະເປັນສີຂຽວເດີ ສີຂຽວ ມັນຈະສາກ ອັນນີ້ສາກ ໃຫ້ພໍ່ນ້ອງໄມ້ເຮັດເຊົ້າເດີ ເຮັດຄືມີນາຫັ້ນແຫຼະ. ຄັນບໍ່ຮູ້ລະຖາມພໍ່ມີນາກໍໄດ້. ນີ້ ນີ້ ຊິກໍໄດ້ ເອົາຖົງຢາງມາເກາະໄວ້ນີ້ ແລ້ວເອົາໂທລະສັບມາສາກກໍໄດ້. ດຽວໜີບເອົາແມ່ນ້ອງໄມ້ກ່ອນ ຢ້ານບໍ່ໄດ້ຍິນສຽງ. ອັນນີ້ນັດມັນມັກຈັບອັນນີ້ເດີ. ໂດຍ. ດຽວລອງແປງມາກ່ອນ. ດຽວນີ້ນະມີໄຟແລ້ວ ນ້ອງໄມ້ມາແລ້ວ ນ້ອງໄມ້ບໍ່ໄປທ່ຽວແລ້ວ ບໍ່ໄປນວດເຮືອນໝູ່ແລ້ວ. ແຕ່ບໍ່ຮູ້ວ່າມັນ ນ້ອງໄມ້ເຮັດ ຮະ ແປງອັນໃດ? ພໍ່ນ້ອງໄມ້ກໍແປງ ອັນນີ້ນັດ ຢູ່ນີ້ຕິ ຕຶກຕະປູຕອກເອົາກໍໄດ້ຕິ ທາງຫຼັງນີ້. ເວລາເຮົາເຮັດອັນ ຄືຂອງນ້ອງມີນາຫັ້ນນະ. ແຕ່ອັນນີ້ນັດມັນ ເຂົາເອົາຊິໃສ່ທາງຫຼັງນີ້ ແຕ່ວ່າມັນອາດຈະບໍ່ຄ່ອຍນັ້ນຕິ ເຮົາຕ້ອງມີສະຫວ່ານອີ່ຫຍັງນີ້. ເບິ່ງຂອງມີນາກໍໄດ້ ສາຍນີ້ບໍ່ຮູ້ວ່າມັນຍາວບໍ່ ມັນໄດ້ຢູ່ບໍ່. ເອົາອັນນີ້ໄປພຸ້ນກ່ອນ ຮະ. ເອົານີ້ອອກໄປກ່ອນ ແລ້ວກໍ ເດັກນ້ອຍ ເບິ່ງໜຶ່ງເດີ ຈະກິນຂະໜົມເດີ ໜຶ່ງເດີ. ຈັນນີ້ມາຖົວກູເຖົ້າອັນດ້ວຍ. ໃສ່ມັນເທິງບໍ່? ໃສ່ແນ່ນີ້ເນາະ. ມັນຈະຈັ່ງກັນຫຍັງນຳ ມາຕູ້ ຕົວນະ ຕົວນັ້ນກະໝູແປກເຂົ້າໃຈເດ້ ອັນນີ້ມາເລີຍ. ລັກໄປພຸ້ນດູ. ລອງກະ ອີເພື່ອເຂົ້າມາຊອວ່າ ຄັນມັນເຕັມແລ້ວມັນຈະເປັນສີຂຽວເດີ ນ້ອງໄມ້. ໂດຍ. ມັນຈະເປັນສີຂຽວເດີ ຂຽວຄືອັນ ຮະ ໂອເຄ ໂອເຄ. ອັນນີ້ມັນສັກໂທລະສັບເດີ ສັກໂຄມກໍໄດ້ ສັກໄອໂຟນກໍໄດ້ ແອນດຣອຍກໍໄດ້ ໄທຊີ. ອັນນີ້ສັກໂທລະສັບຕັ້ງໂຕະພໍ່ນ້ອງໄມ້ໄດ້ນີ້. ຄັນມັນເຕັມ ມັນຈະເປັນສີຂຽວແບບມັນຢຸດຢູ່ເດ້ ມັນຈຶງຢູ່. ນ້ອງໄມ້ເຮັດເລີຍກໍໄດ້ ເອົາດາມສຽມ. ອັນນີ້ບໍ່ ມີເຫຼັກຕະປູບໍ່? ພໍ່ໄມ້ມີເຫຼັກຕະປູບໍ່? ມີຢູ່. ອັນນີ້ບໍ່ຖ້າໃຊ້ກໍໄດ້ ມັນບໍ່ຈຳເປັນດອກ ມີແຕ່ເອົາເຫຼັກຕະປູຕອກເອົາກໍໄດ້ຕິບໍ່? ມັນເວລາກໍຍັງ ຂອງນ້ອງມີນາ ແບບນັ້ນເລີຍ. ເຮັດຄືຂອງນ້ອງມີນາກໍໄດ້ເລີຍ. ໃຊ່ ຈົວລໍຊະ ໃຊ່ອະ ມັນກໍຈະຕົວຊອນນະ. ຂຸດຫຼັກຢູ່ນີ້ກໍໄດ້. ໂອ້ຍ ບໍ່ໄດ້ກົດ ເອົາຂໍເງິນນຳນ້ອງ ບໍ່ໄດ້ຂໍເງິນສົດນຳ. ເບົາ ມາຈາກອ້າຍຈາລີ ອ້າຍນະ ມາຈາກອ້າຍຈາລີ ຈ້າ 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 ນີ້ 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 ເດັ ກນ້ອຍຢາກກິນຂະໜົມ ເອົາ ຊ່ວງນີ້ກໍຢາກກິນ ເອົາ ກິນເນາະ ດັງ ກິນໄໝ ຂົນລົງໄປ ເອົາ ໄປເຮືອນເດີ ໄປຂະໜົມແລ້ວໄປເຮືອນເດີ. ດຽວເນາະ ເຈົ້າພອນຫາທຸກຄົນເນາະ ນີ້ສະກອດ ໄປເຮືອນເດີ ເອົາ ເຄີຍເຜົານະ ໂດຍ ເຄີຍຫາຂະໜົມກໍ ໄປເດີ ຮອດ ໄປເຮືອນ ໄປເຮືອນ ໄປ ເຄີຍຫາຂະໜົມກໍ ເຄີຍໄດ້ກຸຊົນມາຊ່ອງ ປາໂຫຫຼືມີຈີ ອ້າວ ໄປ ໄປເຈັບ ໄປ ສະກອດລູກນອນນະ ດິງໝົດນະ ລອງຊົງເອົາ ຊົງໃຫຍ່ມັນລະງາມ ລູກນ້ອຍໂຕ ບໍ່ແມ່ນຢູ່ນີ້ ມັນເຮົາຢູ່ນີ້ ເອົາ ໂຄວິດ ເດ້ງໄປໃຫ້ເນີ ນ້ອງເດ້ງໄປໃຫ້ເນີ ກິນເຂົ້າເນີ ເຄີຍເອົາພາກຂະໜົມ ຈະມາຊ່ອງ ອໍ ຍິນໃຈກໍ ຮະ ເອົາໃຈປາເຂົາເນາະ. ອັນນີ້ກໍໄດ້ຢູ່ນະ ຕັດເນາະ ມັນຍາວໂພດບໍ່? ຕັດ ຍິນໃຈນຳແມ່ບໍ່? ແປ້ນເດ ເອົາຕົວໃດແປ້ນໃສ່? ນີ້ບໍ່ແປ້ນອັນນີ້ ມີຫຍັງບໍ່ແປ້ນເຫຼືອ? ຕົວໃດກໍໄດ້. ຮະ ນີ້ນະ ອັນນີ້ກໍໄດ້ບໍ່? ແບບນີ້ກໍໄດ້ ໃຫ້ໃຫຍ່ກວ່ານີ້ກໍແຮ່ງດີ. ຕອກໃສ່ເລີຍ. ຜົມວ່າ ອັນນີ້ບໍ່ ງົບບໍ່ພໍຊື້ອັນ ດຽວກໍ ໄມ້ແປ້ນ ໄມ້ແອ້ມຝາພີ່ນ້ອງເນາະ ກໍເລີຍຊື້ສັງກະສີມາ ມາແອ້ມຝາທາງນີ້ເນາະ. ນີ້ຈະເປັນປະຕູດຽວນີ້ເດີ ແຕ່ຍັງບໍ່ທັນ ພະນັກງານຍັງບໍ່ທັນໄດ້ເຮັດ ຍັງຄົວຢູ່ທາງນອກເທື່ອ. ດັງໄຟຢູ່ນີ້ກ່ອນ. ກໍຕິນຈົວຫົວ ຝົນຕົກມັນຮົ່ວບໍ່ເຮືອນ? ໂອ້ ໄກເຖາະວ່າ ບໍ່ຮົ່ວນະ ໄກເຖາະ ກໍຕິ ແມ່ນ້ອງລາຢູ່ແຄມໆນີ້ມັນຮົ່ວນະ ມັນອັນນັ້ນ ຕອກສັງກະສີ ຊົງລີ ໂອ້ຍ ເອົາຊົງລີ ຢຽບໃຫ້ພໍ່ແລ້ວ ນັ່ງໃຫ້ພໍ່ກໍໄດ້. ເອົາ ນັ່ງລົງ ນັ່ງລົງ ດຽວກໍພັກກັນຫາ ດຽວກໍພັກກັນຫາ. ບໍ່ກິນເຂົ້າເຖິງນະ. ເຮັດແນວໃດກິນປານະ ບໍ່ຮີບແກງມັນຈັກໜ້ອຍມັນເໝັນເດ້. ເບິ່ງຊົງລີນະຮັກແທ້. ເມື່ອກີ້ໄອ້ໄປ ຊົງລີຢາກໄປໄຮ່ຫັ້ນ ໄປນຳ ໄປໄຊຍະນຳເດີ ໄປຫາເອື້ອຍໃໝ່ເນາະ. ບໍ່ໄດ້ດັງໄຟບໍ່? ດັງໄຟແກງກິນບໍ່ປາ? ປານີ້ແກງກິນເອົາບໍ່? ເຮັດແນວໃດກິນ? ປີ້ງ ກໍໄດ້ຕິ. ຊິກິນເຂົ້ານຳບໍ່ນີ້? ກິນນະ. ຊິກິນປານະ. ກໍລະ ຢອກແມ່ນ້ອງໄມ້ຊື່ໆ ກິນເຂົ້າແລ້ວ ກິນເຂົ້າປຸ້ນແລ້ວເມື່ອກີ້. ໃຫ້ ຊົງລີຢາກໄປໄຊຍະນຳ ເບົານຶກ ພີ່ນ້ອງ. ແລ້ວແມ່ຕົວະວ່າບໍ່ຕ້ອງອ້າຍມາແລ້ວ. ກໍບໍ່ ໄມ້ແປ້ນ ວັດອັນນັ້ນ. ໄປ ໄປ. ຍາມນີ້ມັນມີຝົນແດດ ມັນກໍເຕັມໄວຢູ່ດອກ. ຊັກໂທລະສັບກໍໄດ້. ອີກປະມານຈັກເດືອນເນາະ ມັນເກີດ ບໍ່ໄດ້ໄປກວດອັນນັ້ນເນາະ ບໍ່ຮູ້ວ່າເນາະ. ບໍ່ໄດ້ໄປກວດ. ຄັນບໍ່ມີ ຈັກເດືອນແລ້ວນະ 6 7 ເດືອນ 8 ເດືອນ. 8 ເດືອນປາຍແລ້ວ. 8 ເດືອນປາຍແລ້ວ. ອໍ ມັນຈະເປັນຜູ້ຍິງຫຼືຜູ້ຊາຍນະ ຮູ້ບໍ່? ບ້າ ວ່າຊ່ວງດີເດ້. ຜູ້ຊາຍຕິ? ຮະ ຜູ້ຍິງ? ຜູ້ຍິງຮະ. ຜູ້ຍິງນະ. ໄປເບິ່ງແລ້ວຕ້ອງແມ່ນຜູ້ຊາຍເດ້. ເຂົາວ່າຊ່ວງດີແມ່ນຜູ້ຊາຍແລ້ວ ທ້ອງນີ້ເດ້ແມ່ນຜູ້ຍິງ. ຜູ້ຍິງນະ. ຜູ້ໃດວ່ານະ? ທ່ານໝໍ? ແມ່ນາງໄມ້ໃຫ້ວ່າ. ເຂົາວ່າເຂົາຮູ້. ເອີ ເຂົາຮູ້ນະ. ເຂົາເຈົ້າອັນນັ້ນກໍຖືວ່າ ຄັນ ຄືວ່າຜູ້ຊາຍທີ່ແບບຄັນໃຫຍ່ ທ້ອງໃຫຍ່ແລ້ວຜູ້ຊາຍກໍຕັ້ງທ້ອງແບບໃຫຍ່. ແມ່ນ ຜູ້ຊາຍ ຄັນຜູ້ຊາຍແຕ່ໄດ້ແຕ່ສີ່ຄົນລະ. ໄວແທ້. ຄັນແມ່ບໍ່ໄປກວດ ຄັນບໍ່ມີພາສາມາຄົວຫັ້ນນີ້ ໄປກວດລະ ບໍ່ມີເງິນໄປກວດຫັ້ນນີ້. ອໍ ແລ້ວແມ່ບໍ່ໄປກວດ. ຍັງບໍ່ໄດ້ຍ້າຍອັນສຳມະໂນຄົວ. ເອີ ເນາະ ບໍ່ມີ ສຳມະໂນຄົວຢູ່ນຳພໍ່ປູ່ແມ່ຍ່າເນາະ. ຄັນມີລະໄປກວດລະບໍ່ເສຍເງິນໃຫ້ເຂົານີ້ວ່າ. ໂດຍ ໂດຍ. ບໍ່ມີລະໄປກວດລະບໍ່ມີເງິນ ໄປລະເຂົາເອົາເສຍເງິນລະບໍ່ມີເງິນໃຫ້ເຂົາຫັ້ນນີ້. ໂອ້ໂຫ ໄປຕຳຫົວຕຳ ໄປຫົວຕຳ. ອີຫຼາ ອີຫຼານະ ອີຫຼາກໍ ເງິນຊື້ອັນເກືອແປ້ງນົວມີບໍ່? ບໍ່ມີແລ້ວ ໝົດແລ້ວ. ບໍ່ມີບໍ່? ມື້ນັ້ນນາງໄມ້ ອັນ ມາແລ້ວຊື້ໄດ້ແປ້ງນົວ ຖົງໜຶ່ງກິນໝົດແລ້ວ. ອໍ ເງິນຜູ້ໃຫຍ່ໃຈດີເພິ່ນເດີ. ໂດຍ ເງິນທີ່ເຫຼືອຈາກຊື້ໂຊລາເຊວ ຊື້ຂອງກິນ. ໂດຍ. ເອີ ຂອບໃຈຫຼາຍເດີ. ໂດຍ. ນ້ຳມັນກະແພງເນາະ. ຜູ້ໃຫຍ່ໃຈດີເພິ່ນເນາະ ໃຫ້ເພິ່ນກະ ໃຫ້ບ່າວນຶກໃສ່ນ້ຳມັນລົດແດ່ວ່າຊັ້ນເນາະ. ບ່າວນຶກກະຂອບໃຈຂອບຄຸນເນາະ ແລ້ວກະຂອບໃຈຂອບຄຸນແທນແມ່ນ້ອງໄມ້ ພໍ່ນ້ອງໄມ້ແດ່ເນາະ. ໂດຍ ນ້ອງໄມ້ກະແຕ່ງເສົາ ຫຼືວ່າຫຼັກອັນນັ້ນເນາະ ຊິຕັ້ງແຜງໂຊລາເຊວເນາະ. ອ່ະ ຂອບໃຈຂອບຄຸນ ໂດຍ ຜູ້ໃຫຍ່ໃຈດີເພິ່ນຫຼາຍໆເດີເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ປາສະຈາກໂລກໄພໄຂ້ເຈັບທັງປວງ ສາທຸ. FC ເປັນຄົນໄທ ແຕ່ວ່າເພິ່ນຢູ່ຕ່າງປະເທດ ໜ້າຈະຢູ່ອັນອາເມລິກາຕິເບາະ ມັນບໍ່ແມ່ນຢູ່ໄຕ້ຫວັນ ຢູ່ອັນເກົາຫຼີ. ເຮັດວຽກຢູ່ເກົາຫຼີ ໄຕ້ຫວັນ ຫຼືວ່າອາເມລິການີ້ແຫຼະ ເດ້. ຊ່ວງນີ້ອ້ອມເຮືອນເນາະ. ຍ້າຍພຸ້ນແລ້ວ ໄປພຸ້ນລະ ໄປພຸ້ນລະ ຊຸງລີຢອກ ຊິຈະເອໃສ່ເຮົາຫຼາຍ. ອັນນັ້ນລະ ດຽວຊິໄປຢາມນ້ອງໄມ້ພຸ້ນກ່ອນເດີ. ໂດຍ ໂດຍ ມື້ໜ້າຈຶ່ງມາຢາມອີກເດີ. ໂດຍ ເຈີກັນໃນຄລິບຕໍ່ໄປ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ໂດຍ ບາຍບາຍ.